ເປັນຈັ່ງໃດ? ດັງຮອດໃສເກາະ? ວ່າດັງຮອດພຸ້ນຫວາ? ໂອ້ ສັງກະສີສັ່ນຮອດພຸ້ນຫວາ? ໝົດແຄມເຂົ້ານອນເລີຍ. ອໍ ໄກເຕີບແລ້ວເນາະ ປະມານຈັກແມັດ? 100 ແມັດ 100 ປາຍແມັດເນາະ. ໂອ້ ສັ່ນຮອດ 100 ປາຍແມັດເນາະ ຖືວ່າບໍ່ທຳມະດາ 2 ຄູນ 2 ຕົວທັອບເນາະ ດອກ 2000 ວັດພຸ້ນເດ້. ທີ່ເຈົ້າຍັງບໍ່ໄດ້ເປີດໂຕອັນນ່າ ເບສໂຕພື້ນມັນກໍໄດ້ນີ້ນະ. ເຊັ່ນທີ່ເຈົ້າເປີດນີ້ ບອກວ່າເຂົາເຈົ້າກໍຢູ່ບໍ່ໄດ້. ທີ່ເຈົ້າເປີດນີ້ ຢູ່ອັນໃນຊອບນີ້ ມີແຕ່ສຽງໄມເນາະ ກ່ອນລົງ. ເປັນຈັ່ງໃດ? ແຮງບໍ່? ແມ່ນ ໂຕພື້ນ ທັງລູກຈະເປັນໂຕພື້ນ. ແມ່ນ ເຂົາເຈົ້າບອກວ່າ ສະເທືອນເຮົາພຸ້ນຫວາ? ໂອ້ ຄັນເສີມຕູ້ອີກນີ້ແຮງຄັກເລີຍນະ ເສີມຕູ້ຂຶ້ນອີກນະ. ເອີ ແມ່ນ ແຕ່ຂະໜາດສ່ຳນີ້ເດ້ນະ ໄດ້ສ່ຳນີ້ເນາະ. ແມ່ນ ອາດຈະງານຢູ່ນີ້ແຫຼະ. ແມ່ນ. ຄັນເປີດກໍເປີດປະມານສ່ຳເຮົາເປີດນີ້ແຫຼະ ຢ່າໃຫ້ມັນສຽງແຕກ. ເອົາງ່າຍວ່າເກືອບຈຳແລ້ວ ແຕ່ວ່າເປີດບໍ່ໃຫ້ມັນສຽງແຕກ ກໍເປີດປະມານສ່ຳເຮົາເປີດນີ້ແຫຼະ. ແຮງຫຼາຍກໍສຽງແຕກ. ແມ່ນ ຄັນເປີດສຽງແຕກແລ້ວ ມັນໂອກາດສ່ຽງດອກ. ເຮົາເປີດ ຄັນເປີດສ່ຳເຮົານີ້ ເປີດເບິດມື້ເລີຍ. ເປີດສ່ຳເຮົາເປີດ. ຈັ່ງໃດ ດັງໄກບໍ່?